ນອນພີ່ນ້ອງ ນອນເນາະ ບໍ່ມີຜູ້ສາວນອນນຳເດີພີ່ນ້ອງເດີ ນອນນຳໂທລະສັບນີ້ແຫຼະພີ່ນ້ອງ. ສອງເຄື່ອງ ຍັງບໍ່ໄດ້ເອົາຄອມມາພີ່ນ້ອງ ມາໃຫ້ເຂົາຫຼິ້ນຄອມ ໃຫ້ເດັກນ້ອຍຫຼິ້ນຫາເງິນນຳແອັບພີ່ນ້ອງ. ເບິ່ງໄກ່ພີ່ນ້ອງ ມັກໄກ່. ເບິ່ງໄກ່ພີ່ນ້ອງ ບໍ່ມີແນວເບິ່ງເນາະ ນອນຢູ່ບ້ານພັກກັບຫຼານເນາະ. ຜູ້ໃດບໍ່ຢາກທຳງານ ບໍ່ຢາກຮັບຈ້າງມາເດີພີ່ນ້ອງເດີ ມາຫາເດີ ມາຫຍັງພີ່ນ້ອງ ມາຈັບເສື້ອຄວາຍໃຫ້ເຮົາ ຫາໄປຕະຫຼອດພີ່ນ້ອງ ທົ່ວປະເທດໄທ ຈັບເສື້ອຄວາຍເດີພີ່ນ້ອງ ບໍ່ແມ່ນໄດ້ຈັບຂາຍຢາມ້າເດ້ ຈັບເສື້ອຄວາຍສົ່ງໄປເລີຍນະ ຈັບໄປຊື້ຂາຍໃສ່ພີ່ນ້ອງ ຂາຍຢູ່ໄທກໍໄດ້ເນາະ ຊື້ແລ້ວກໍໄປຂາຍຢູ່ລານ ຊື້ແລ້ວກໍໄປຂາຍຢູ່ລານ ຊື້ຢູ່ລານໄປຂາຍ ຈັບຄວາຍຂາຍ ແບບລັກສະນະເຈົ້າຖືໄປແລ້ວພີ່ນ້ອງ ແລ້ວໄປຈັບຕໍ່ດຽວເລີຍເນາະ ເຈົ້າເວົ້າ 15 18 ບໍ່ຕໍ່ເອົາ ແລ້ວກໍມາຂາຍ ມາຈັບຂາຍຜູ້ນີ້ ຈັບຂາຍຜູ້ນັ້ນ ຄວາຍງາມ ຄວາຍຫຍັງ ກໍໄດ້ເງິນພີ່ນ້ອງ ໄປແຕ່ລະລານເນາະ. ບ້ານເຮົາບໍ່ມີເລີຍພີ່ນ້ອງ ຢູ່ລາວບໍ່ມີແລ້ວ ຄວາຍເປັນເນາະ ບໍ່ມີເງິນ ຄືວ່າໄປຊອກເບິ່ງ ໝູ່ ໝູ່ກໍໃຫ້ໂຕລະແສນ ອັນນີ້ໄດ້ໂຕລະ 500 ໂຕລະ 1000 ພຸ້ນເດ້ພີ່ນ້ອງ ເຂົາເຈົ້າຈັບຂາຍເດ້. ສຸເຈົ້າ ເຂົາເຈົ້າຈັບເປັນຄູ່ນີ້ ຄູ່ໜຶ່ງເທົ່າໃດເນາະ ສົມມຸດວ່າຄູ່ໜຶ່ງ 2000 ເຂົາເຈົ້າກໍໄປຂາຍຄູ່ 3000 ນີ້ ມັນເປັນແນວນັ້ນ ຄູ່ໜຶ່ງ 10000 ເຂົາເຈົ້າກໍໄປຂາຍ 11000 12000 ນີ້ ໄດ້ພີ່ນ້ອງ ຖ້າຈັບບໍ່ໄດ້ໂຕນີ້ກໍໄປຈັບໂຕໜ້າ ແຕ່ຈັບໄປແລ້ວ ແລ້ວຖ້າບໍ່ມີຄົນເອົາ ເຈົ້າກໍໄດ້ຊື້ເອົາຂອງເຂົາໄດ໋ ເຈົ້າເອົາເມືອເລີຍໄດ໋ ເຈົ້າຕໍ່ເດ້ຊັ້ນ ເຈົ້າຕໍ່ ເຈົ້າຈັບໄປຂາຍເລີຍຊັ້ນ. ສົມມຸດເຈົ້າຈັບແຕ່ບໍ່ທັນຈ່າຍເງິນ ແຕ່ວ່າຖ້າວ່າບໍ່ມີຄົນຊື້ ລະຕ້ອງໄດ້ຊື້ຄວາຍເຂົາໄປ ພາໄປຂາຍຮ້ານໃໝ່ອີກພີ່ນ້ອງເນາະ ກໍງ່າຍຢູ່ພີ່ນ້ອງ ງ່າຍຄືຍາກ ຍາກຄືງ່າຍນະພີ່ນ້ອງເນາະ. ຖ້າວ່າມາກັບເຖົ້າແກ່ເພິ່ນນີ້ເນາະ ເພິ່ນນັ່ງຫຼິ້ນເກມ ບອກເຮັດວຽກມື້ອື່ນນີ້ແຫຼະ ເຮັດວຽກມື້ອື່ນ. ເຖົ້າແກ່ເມືອບ້ານກໍມີຄົນຈົ່ມເພິ່ນວ່າ ເມືອບ້ານ ພໍແຕ່ໄປຫາຢາເສບຕິດມັນຫຼາຍປານໃດ ໝໍເວົ້າກິນມັນໝົດໄປແລ້ວດູ ກິນມັນໝົດ ໝູ່ເຂົ້າປາກມັນໝົດແລ້ວ ແລ້ວເນາະ ເຂົາກໍໄປຫຼິ້ນໄປຫົວແລ້ວ ເດັກນ້ອຍ. ຝາກເດີພີ່ນ້ອງເດີ ຖ້າໃຜບໍ່ຫັ້ນກໍມີວຽກ ບໍ່ຢາກໄປຮັບຈ້າງຮັບບາຍ ມາຈັບເສື້ອຄວາຍຂາຍ ຂາຍຢູ່ໄທກໍໄດ້ ຈັບຊື້ຢູ່ບ້ານໄປຂາຍຢູ່ລານ ຊື້ຢູ່ ຂາຍໃຫ້ຫວຽດພີ່ນ້ອງ ນີ້ງ່າຍໆ. ເອົາພີ່ນ້ອງ ແບບນັ້ນລະ ຖ້າເບິ່ງມັນຊິເປັນແນວໃດພີ່ນ້ອງ. ເອກະສານພວມກຳລັງສອງສາມມື້ແລ້ວພີ່ນ້ອງເນາະ ສອງສາມມື້ແລ້ວ ຢູ່ລາວກະແລ່ນລະ ດຽວນີ້ມັນຫຼາຍ ເຂົາເຈົ້າປະ ເຂົາເຈົ້າຄົນໄທແລ່ນເນາະ ເຮົາກໍລົມຢູ່ລາວຢູ່ ແຕ່ວ່າເຮົາບໍ່ຮູ້ຢູ່ໄທເນາະ ເຂົາເຈົ້າ ບັດນີ້ຜູ້ເຂົາເຈົ້າເຮັດນັ້ນຮູ້ໝົດ ຢູ່ໄທຢູ່ລາວລະ ເຂົາເຈົ້າກໍຊື້ແລ້ວກໍເອົາອອກໂກຕ້າເຂົາເຈົ້າ ເສຍໃຫ້ຜ່ານເຂົາເຈົ້າເນາະ ໂຕເທົ່າໃດເທົ່າໃດກໍແລ້ວແຕ່ເຂົາເຈົ້າລົມກັນ ສຳບາຍນະພີ່ນ້ອງເນາະ. ຝາກນະພີ່ນ້ອງເດີ ໃຜຢາກໄດ້ຄວາຍກໍໄປຖ້າເອົາຢູ່ເຮືອນເຮົາຢູ່ລາວ ຖ້າເຮົາຂ້າມດ່ານບໍ່ໄດ້ ຂ້າມຂົວໄປເອົາຢູ່ຂົວກໍໄດ້ເນາະ ລໍຟັງພີ່ນ້ອງ. ຝາກເດີພີ່ນ້ອງເດີ ກົດໄລກົດແຊໄປ ຜູ້ໃດເປັນພໍ່ຄ້າງົວພໍ່ຄ້າຄວາຍ ຢາກໄດ້ຖືກໄດ້ແພງ ເບິ່ງເອົານຳດຽວພີ່ນ້ອງເນາະ. ບໍ່ຖ້າແຕ່ຫວຽດນາມເຮັດພີ່ນ້ອງ ລາວເຮົາເຮັດກໍໄດ້ ແຕ່ວ່າຖ້າບໍ່ຖ້າມີເງິນຫຼາຍກໍໄດ້ພີ່ນ້ອງ ເງິນໜ້ອຍກໍໄດ້ ກໍແນມເຂົ້າກັນຫຼາຍຄົນ ຜູ້ໝື່ນຜູ້ສອງເບີກໄປ 30000 40000 ເບີກໄປ ຕໍ່ໆກັນໄປນະພີ່ນ້ອງເນາະ. ຝາກພີ່ນ້ອງ ກົດໄລກົດແຊໃຫ້ແດ່ເດີ ຝາກໃຫ້ພໍ່ຄ້າເຫັນມາຊື້ຄວາຍນຳ.